ອ້າວ ພີ່ນ້ອງເອີຍ ຫຼັງຈາກທີ່ເອົາທໍ່ລົງແລ້ວກະເສັດເປັນທີ່ຮຽບຮ້ອຍ ເພິ່ນກໍຊິໄດ້ຖົມຂອບຂ້າງທໍ່ເນາະ ພີ່ນ້ອງເນາະ. ນີ້ກໍຄືການເຮັດຫ້ອງນ້ຳຂອງທາງຊ່າງເພິ່ນເນາະ ເພິ່ນກໍເຮັດໄວພໍສົມຄວນ ພີ່ນ້ອງເອີຍເນາະ. ນີ້ ຢ້ານຝົນ ຟ້າຝົນ ພີ່ນ້ອງເນາະ ມາເນາະ ແມ່ນ ຖົມໃຫ້ມັນແລ້ວໄວໆ ພີ່ນ້ອງເອີຍ ຖືວ່າສຳເລັດພາລະກິດ ແລ້ວມື້ດຽວ ພີ່ນ້ອງເນາະ ຖົມທໍ່ ທໍ່ ມາເລີຍເດີພີ່ນ້ອງເອີຍ ຝົນກໍຊິຕົກແລ້ວພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍເລັ່ງມືລົງພີ່ນ້ອງເອີຍ ເອົາດິນລົງເນາະ. ກະເດ້ນີ້ ທາງສາວວັນເພິ່ນກໍເລັ່ງຂະໜາດພີ່ນ້ອງ ຊ່ອຍ. ອ້າວ ພີ່ນ້ອງເອີຍ ຫຼັງຈາກທີ່ເອົາທໍ່ລົງແລ້ວກະເສັດເປັນທີ່ຮຽບຮ້ອຍ ເພິ່ນກໍຊິໄດ້ຖົມຂອບຂ້າງທໍ່ເນາະ ພີ່ນ້ອງເນາະ. ນີ້ກໍຄືການເຮັດຫ້ອງນ້ຳຂອງທາງຊ່າງເພິ່ນເນາະ ເພິ່ນກໍເຮັດໄວພໍສົມຄວນ ພີ່ນ້ອງເອີຍເນາະ. ນີ້ ເຮົາກໍຈະມາຕິດຕາມເບິ່ງເພິ່ນພີ່ນ້ອງ. ໂອ້ ບັດນີ້ດິນຂ້າງໆນຳກໍຊິເຫຼືອຫຼາຍແລ້ວ ໃຫ້ບ່າວແກ້ວອອກມາຖົມທາງພີ້ນຳແດ່ພີ່ນ້ອງເອີຍ. ນີ້ ຂັບລົດຈົກກັນເດີພີ່ນ້ອງເອີຍ ບັດນີ້. ຂັບລົດຈົກກັນ ບໍ່ນ້ອຍຊິຊ່ອຍເພິ່ນພີ່ນ້ອງເອີຍ ຂັບລົດຈົກ. ບ່າວແກ້ວ ໃສບ່າວແກ້ວ ຈົກເຈົ້າ ເດ້ ຈົກເຈົ້າຢູ່ພຸ້ນ ຈັດການໄປເລີຍບ່າວແກ້ວ. ຕາກ້ອງເຮົາມາພີ້ ເອວັນ. ຕາກ້ອງເຮົາ ເອວັນ ເອົາຕົວສູງນີ້ເນາະ. ເອີ ຈັດການໄປບ່າວນ້ອຍ. ຕົກທໍ່ກໍຢ່າຖົມກັນເລີຍເດ້. ເອີ ບໍ່ໄດ້ເດ້ເນາະ ດຶງຂຶ້ນໄດ້ເຫັນວ່າກໍໄດ້. ຢ້ານຝົນ ຟ້າຝົນ ພີ່ນ້ອງເນາະ ມາເນາະ ແມ່ນ ຖົມໃຫ້ມັນແລ້ວໄວໆ ພີ່ນ້ອງເອີຍ ຖືວ່າສຳເລັດພາລະກິດ ແລ້ວມື້ດຽວ ພີ່ນ້ອງເນາະ ຖົມທໍ່ ທໍ່. ພໍດີເພິ່ນເອົາລົງເສັດ ເພິ່ນກໍຊິຖົມເລີຍພີ່ນ້ອງເອີຍເນາະ. ອ້າຍແກ້ວກໍວັນນີ້ຂະຫຍັນແຮງພີ່ນ້ອງ ມາຈາກເຮັດນາພີ່ນ້ອງເອີຍ ເພິ່ນກໍມາຊ່ອຍທາງຊ່າງເພິ່ນພໍດີເລີຍເນາະ. ມີໄໝລົງ? ພຸ້ນທາງສາວວັນເພິ່ນກໍຢູ່ບໍ່ໄດ້ ຈຳເປັນຕ້ອງຊ່ວຍເຂົາອີກເພິ່ນວ່າ. ເອີ ຈະໄປແລ້ວລູກ. ເມື່ອຍຄືກັນເນາະ. ໂອ້ຍ ມາເລີຍເດີພີ່ນ້ອງເອີຍ. ຝົນກໍຊິຕົກແລ້ວພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍເລັ່ງມືລົງພີ່ນ້ອງເອີຍ ເອົາດິນລົງເນາະ. ກະເດ້ນີ້ ທາງສາວວັນເພິ່ນກໍເລັ່ງຂະໜາດພີ່ນ້ອງ ຊ່ອຍ. ໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍເນາະ. ເດ້ ເຕັມແລ້ວ ເຕັມແລ້ວ. ນີ້ແມ່ລູກ ນີ້ແມ່ ນີ້ ນີ້ ນີ້. ນີ້ແມ່ ເບິ່ງ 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 ລູກ ເບິ່ງ ເບິ່ງ ຖົມຂີ້ດິນກ່ອນ ອ້າວ ມັນຄືຈັ່ງຊັ້ນລະບາດນີ້. ຝົນຕົກໃສ່ນີ້ໂຍບເລີຍເນາະ ດິນມັນກໍຊິແຈບເຂົ້າພີ່ນ້ອງເອີຍເນາະ ຖ້າເພິ່ນເຮັດທັນນີ້ກໍພໍດີເລີຍ. ມານີ້ ຫຍິບມາແລ້ວ ເລີ່ມຫຍິບມາແລ້ວ. ຜູ້ຮັບເໝົາມາແລ້ວເດີ ເໝົາໄປເລີຍ ປຽກ. ມາລູກມາ ຝົນຕົກແລ້ວນະ ຝົນມາແລ້ວນະ ອັນນີ້. ສຽມຕົວນີ້ ສຽມຕົວນີ້ ເອົາຕົວໃດ ຕົວໃດ ເຕີມນ້ຳມັນ ເຈົ້າກົບໄວ້ບໍ່? ກົບໄວ້ບໍ່? ເອົາ ກົບ ແຕ່ວ່ານ້ຳກະໄດ້ກ່ອນຊົ່ວຊິເດ້ ໄກ່ນ້ອຍນີ້ຕິ ຊິລົງໄປກ່ອນ ໄກ່ນ້ອຍເນາະ ແມ່ນ. ເນາະ ພີ່ນ້ອງ ຕອນນີ້ກະເຕັມແລ້ວ ພີ່ນ້ອງ ບາດນີ້ເນາະ ເຫຼືອໜ້ອຍດຽວໜຶ່ງ ດຽວບ່າວນ້ອຍຂໍໂຕໄປເຕີມນ້ຳມັນກ່ອນເດີ ພີ່ນ້ອງເອີຍ ບາດນີ້ເນາະ ນ້ຳມັນຮົ່ວ ນ້ຳມັນເບິດ ພີ່ນ້ອງເອີຍ. ກໍຖືວ່າມື້ນີ້ກໍສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ ກໍແລ້ວໄວ ເພາະວ່າຝົນຕົກ. ສະບາຍດີພີ່ນ້ອງ ສະບາຍດີເດີ ສະບາຍດີ ສະບາຍດີເນາະ. ທາງອ້າຍແກ້ວເພິ່ນກະເຮັດບໍ່ຢຸດບໍ່ຢ່ອນພີ່ນ້ອງເອີຍເນາະ ສົມກັບເພິ່ນຢາກໄດ້ອີ່ຫຼີພີ່ນ້ອງເອີຍເນາະ. ສະແດງວ່າດິນຍັງເຫຼືອຫຼາຍເຕີບເດ້ ແລ້ວກໍຊິມາຖົມຕົວນີ້ນະບັດເນາະ. ບໍ່ພໍອີກເນາະ ກໍພໍດີເລີຍ ອັນ ເອົາຊາຍໃສ່ ໃຫ້ແກ້ວເພິ່ນໄປເອົາອັນນະ ເອົາດິນຂ້າງນອກມາ. ສອງສາວວັນບອກແກ້ວພີ່ນ້ອງເອີຍ ຂະຫຍັນສຸດຂີດພີ່ນ້ອງມື້ນີ້. ໄທລະໄທມັນນະ. ຟັງກົບໄວ້ກ່ອນນະ. ຟ້າກໍຮ້ອງຢູ່ພີ່ນ້ອງເອີຍ ຝົນກໍຊິຕົກບາດນີ້. ອັນນີ້ກໍບັນຍາກາດເນາະ ປະມານ 4 ໂມງກວ່າໆ ກໍຊິເຂົ້າ 5 ໂມງແລ້ວພີ່ນ້ອງເອີຍເນາະ. ທາງຊ່າງມັນກໍຊິປິດເລີຍ. ເອົາໄດ້ບໍ່? ມາໄດ້ບໍ່? ມາໄດ້. ເອົາ. ເອົາໄວ້ກ່ອນ ມື້ອື່ນຊິໄຖໃໝ່. ດຽວວ່າບໍ່ເບິ່ງ ມື້ອື່ນຊິເອົານ້ຳເຕັມກ່ອນນີ້ແຫຼະ. ບໍ່ເຕັມ ບໍ່ເຕັມ ນ້ຳໃນໃສຊິມານີ້ເນາະພີ່ນ້ອງ. ຊິຕົກໃສ່ຫົວນະ. ລະວັງເດີ. ອັນນີ້ມີຮອຍຈາລຶກໄວ້ອີກເນາະ. ຮອຍຫຍັງພີ່ນ້ອງເອີຍ ເບິ່ງດູນີ້ ອີກໜຶ່ງ ພໍແລ້ວ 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 ຈັບສົດບໍ່ໄດ້ ບໍ່ ຢ້ານເດັກນ້ອຍມັນຂຶ້ນນະນະ ປະລຶກ ບໍ່ ບໍ່ປະລຶກເນາະ ໜັກປານນີ້ ເດັກນ້ອຍເນາະ. ເຮົາຍັງຊິລົງໄປສາບບໍ່? ໂອ້ ໃຊ້ລົງໄປສາບ ພໍໄດ້ ພໍໄດ້ ເອົາມາອີກນະ ໂອເຄ ໂອເຄ thank you ພໍດີເລີຍ ເທີ ພີ່ນ້ອງເອີຍ ກໍພໍດີແລ້ວແຫຼະພີ່ນ້ອງ ມື້ອື່ນເພິ່ນຍັງຊິອັນນ່າຕໍ່ ຂັ້ນຕອນສາບປູນຂ້າງໃນພີ່ນ້ອງເອີຍ ເນາະ ປູນແລ້ວກໍຕ້ອງມາເຈາະຮູຕົວນີ້ເນາະ ໃສ່ທໍ່ຕົວນີ້ຂຶ້ນມານີ້ເນາະ ແມ່ນໆ ແລ້ວກໍຫ້ອງສ້ວມຢູ່ນີ້ພີ່ນ້ອງ ຫ້ອງອາບຢູ່ນີ້ເນາະ ປາດເທີ ຄືມາໄດ້ຫ້ອງນ້ຳງາມແທ້ແກ້ວ ແຄ່ຄິດກໍວ່າຫຼູຫຼາເລີຍເດ້ນີ້ເນາະ ຫຼູຫຼາໝາເຫົ່າເນາະ ກໍຄືວ່າທາງອັນໃນຄໍກະ ບ່າວພອນເພິ່ນເອົາຢາໃຫ້ເນາະ ລອງທາເບິ່ງ ໜ້າຈະເປັນຂີ້ກາກຫັ້ນແຫຼະເນາະ. ກໍຄືອັນຫ້ອງເຮັດແມັດ 50 ນີ້ ນ້ອງບ່າວພອນເພິ່ນເອົາຢາໃຫ້ລະຂີ້ກາກ ໂດຍ ກາກໃຫຍ່ເນາະ ຂີ້ກາກ ເຊື້ອລາສັງຄັງເນາະ ມີໄດ້ເສື້ອປຽກໃສ່ ແຕ່ວ່າເຮົາໃສ່ເສື້ອປຽກກັບເຮົາອັນ ບໍ່ຄ່ອຍໄດ້ອັນນັ້ນແຫຼະ ມັນກໍຕິດໄປເລີຍ ເອົາແຕ່ໜັງນະ ເນາະ ວ້າ ພີ່ນ້ອງເອີຍ ຫຼືວ່າເອົາຫ້ອງຖ່າຍແມັດໜຶ່ງບໍ່? ແມັດ 10 ກໍໄດ້ ແມັດ 10 ເນາະ ຖ່າຍເອົາ ທາງຊ່າງເພິ່ນກໍຊິເມືອແລ້ວບັດນີ້ເນາະ ຄ່ຳແລ້ວພີ່ນ້ອງເອີຍ ໂດຍ ໂດຍ ໂອເຄ ໂອເຄ ເດີນທາງປອດໄພຊ່າງເອີຍ ຂອບໃຈ ຂອບໃຈ ກະວ່າບໍ່ເກີນທິດໜຶ່ງເພິ່ນວ່າແລ້ວ ເພິ່ນວ່າ ເພິ່ນກໍພາຢາກໄປເຮັດວຽກໃໝ່ເນາະ ພີ່ນ້ອງເອີຍ ນ້ຳອັນນີ້ຫຼາຍເນາະ ນ້ຳຫຼາຍ ນີ້ພີ່ນ້ອງເນາະ ກໍຖືວ່າມື້ນີ້ກະເສັດໄປອີກຂັ້ນຕອນໜຶ່ງ ອັນນັ້ນຕິບເຂົ້າເດີນະ ຕິບເຂົ້າ ເນາະ ທາງຊ່າງເພິ່ນກໍຊິໄດ້ກັບກ່ອນເພິ່ນວ່າເນາະ ທາງວາລາກໍຊິໄດ້ເລາະເບິ່ງໃນພື້ນທີ່ຂອງອ້າຍແກ້ວອີກທີໜຶ່ງ ພີ່ນ້ອງເອີຍເນາະ ເບິ່ງ ນີ້ ພີ່ນ້ອງເອີຍ ໂອ້ ດິນແຈບເບິດແລ້ວ ພີ່ນ້ອງເອີຍ ບາດນີ້ ນີ້ມັນມີຕົ້ນໝາກມ່ວງໝາກມີ້ເພິ່ນກັນ ຂຶ້ນຫຼາຍແລ້ວ ພີ່ນ້ອງເອີຍ ນີ້ ນີ້ ໂອ້ ເບ້ຍໝາກມ່ວງເພິ່ນ ພີ່ນ້ອງເອີຍ ນີ້ ອັນນີ້ເປັນເບ້ຍຜັກອີ່ຕູ່ ຜັກອີ່ຕູ່ ຜັກອັນນີ້ ຫຼາຍອີ່ຫຼີ ໂຫລະພາເພິ່ນປູກໄວ້ ພີ່ນ້ອງເອີຍ ຜັກບົ່ວນີ້ຕິດແລ້ວ ຜັກບົ່ວເລີຍນີ້ ພີ່ນ້ອງເອີຍເນາະ ໜ້າຝົນມັນກໍຕິດ ມັນແຫ້ງໄວແບບຊີ້ ພີ່ນ້ອງເອີຍ ເບິ່ງໄປເລາະເບິ່ງໜ້າດິນທາງນີ້ ໂອ້ ພີ່ນ້ອງເອີຍ ມັນແຕກລາວເລີຍ ພີ່ນ້ອງເອີຍ ແຕ່ມັນກໍແຈບລົງ ແຈບລົງຢູ່ໄດ໋ ພີ່ນ້ອງເນາະ ນີ້ ນີ້ ພີ່ນ້ອງເອີຍ. ບໍລິເວນຮອບໆເຮືອນທາງອ້າຍແກ້ວເພິ່ນ ພີ່ນ້ອງເອີຍ ຈັກຊິຫາວິທີຈັ່ງໃດ ພີ່ນ້ອງ ເອົາຄອກໄກ່ອອກ ເພາະມັນຕ້ອງໃຊ້ຄົນຫຼາຍຄົນ ພີ່ນ້ອງເອີຍ ເພິ່ນຂຸດລົງໄປກໍ 50 ເຊັນອີກ ນີ້ ຫຼາຍຄົນກໍແນະນຳໃຫ້ເອົາມາໄວ້ທາງຫຼັງນີ້ແຫຼະ ພີ່ນ້ອງ ຢາກເອົາໄປໄວ້ໃນຫັ້ນແຫຼະ ເດີ່ນຕົວນັ້ນ ຄັ້ງນີ້ເອົາໄວ້ໃຫ້ເພິ່ນປູກໝາກພິກ ຕໍ່ໄປກໍຊິໃຫ້ເພິ່ນກ້າເບ້ຍໝາກພິກໄວ້ ໃຫ້ຊາວບ້ານກ້າໝາກເບ້ຍໝາກພິກໄວ້ ກໍມາປູກໃນຈຸດນີ້ແຫຼະເນາະ ເອົາ ພີ່ນ້ອງເອີຍ ຝົນກໍເລີ່ມຕົກແລ້ວ ພີ່ນ້ອງ ຟ້າຝົນກໍມາແລ້ວ ພຸ້ນ ດຳປື້ມາເລີຍ ພີ່ນ້ອງ ອໍ ໂທ້ ມາແລ້ວ ພີ່ນ້ອງ ຝົນກໍຕົກມາແລ້ວ ເອົາ ພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍຄືມາອັບເດດກ່ຽວກັບການເຮັດຫ້ອງນ້ຳເພິ່ນ ພີ່ນ້ອງເອີຍເນາະ ທາງສາວວັນເພິ່ນກໍໜຶ້ງເຂົ້າ ໃກ້ຊິສຸກແລ້ວລະ ນີ້ ເປີດພາບໄປທາງອາເບີຍ ງຽບມື້ນີ້ ຄືບໍ່ເຫັນເພິ່ນເຮັດຫຍັງ ພີ່ນ້ອງເອີຍ ໂທ້. ຝົນກໍຕົກລົງມາແລ້ວພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ບໍ່ຫຼ້າກໍຊິໄດ້ລາໄປກ່ອນພີ່ນ້ອງເນາະ. ຝົນຕົກແຮງອີ່ຫຼີພີ່ນ້ອງ ບາດນີ້ມາແລ້ວ ຜູ້ຮັບເໝົາເພິ່ນມາແລ້ວ. ໂອເຄ ບໍ່ຫຼ້າຊິໄດ້ມາອັບເດດໃໝ່ອີກມື້ອື່ນເນາະ. ພໍ້ກັນໃໝ່ອີກຄລິບໜ້າ ບາຍບາຍພີ່ນ້ອງເອີຍ.